ບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້ກໍເປັນອາທິດສຸດທ້າຍຂອງເດືອນຕຸລາ 2025 ກັນແລ້ວ, ເຊິ່ງວ່າໃນອາທິດນີ້ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດມາໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການເຂົ້າຮ່ວມພິທີສາຍຮູບເງົາ ຮອງປະທານສູນກາງແນວລາວສ້າງຊາດຊຸກຍູ້ວຽກງານຊາວໜຸ່ມ ແລະ ໄລຍະທີສອງຈະໃຫ້ບັນດາທ່ານໄປສືບຕໍ່ຮັບຊົມສາລະຄະດີ 75 ປີແນວລາວສ້າງຊາດ, ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ວິທະຍຸໂທລະພາບສູນກາງຈີນ CMG ປະຈຳລາວ ຮ່ວມກັບກົມຮູບເງົາ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດພິທີເປີດເທດສະການຮູບເງົາດີເດັ່ນລາວ-ຈີນ ປະຈຳປີ 2025 ຂຶ້ນຢ່າງເປັນທາງການ ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ ໃນວັນທີ 29 ຕຸລານີ້, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ທ່ານ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ທ່ານ ລາວປາວຊົງ ນາວົງໄຊ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ, ທ່ານ ເລັດ ໄຊຍະພອນ ປະທານສູນກາງກຳມະບານລາວ, ພ້ອມດ້ວຍບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ອະດີດການນຳກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ເຂົ້າຮ່ວມຊົມຫຼາຍຮ້ອຍກວ່າທ່ານ. ໃນພິທີ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ມີຄຳເຫັນວ່າ ສະແດງຄວາມຊົມເຊີຍ CMG ແລະ ກົມຮູບເງົາທີ່ໄດ້ຮ່ວມກັນຈັດພິທີສາຍຮູບເງົາດີເດັ່ນລາວ-ຈີນຄັ້ງປະຖົມມະເລີກປະຈຳປີ 2025 ເຊິ່ງເປັນສັນຍະລັກທີ່ສຳຄັນຂອງການເຊື່ອມຕໍ່ຈິດໃຈລະຫວ່າງປະຊາຊົນຈີນ ແລະ ລາວ ຜ່ານຮູບພາບ ແລະ ເລື່ອງລາວທີ່ໜ້າສົນໃຈ ໄດ້ສະທ້ອນສາຍພົວພັນທາງວັດທະນະທຳອັນເລິກເຊິ່ງລະຫວ່າງສອງຊາດຈີນ-ລາວ. ຮູບເງົາດີເດັ່ນລາວ-ຈີນນີ້ ແມ່ນການລິເລີ່ມທີ່ເປັນປະໂຫຍດ ເພື່ອເຮັດໃຫ້ການແລກປ່ຽນວັດທະນະທຳລະຫວ່າງຈີນ ແລະ ລາວ ເລິກເຊິ່ງຂຶ້ນ ແລະ ສົ່ງເສີມສາຍພົວພັນທີ່ໃກ້ຊິດລະຫວ່າງປະຊາຊົນດ້ວຍກັນ. ໃນຂະນະທີ່ທ່ານ ຫວາງ ຊາງ ອຸປະທູດຊົ່ວຄາວຂອງສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວວ່າ ເທດສະການຮູບເງົາດີເດັ່ນລາວ-ຈີນ ໄດ້ຈັດຕັ້ງປະຕິບັດມາຫຼາຍປີແລ້ວ. ແຕ່ລະປີ, ຮູບເງົາທີ່ດີເດັ່ນຂອງຈີນທີ່ພາກສຽງເປັນພາສາລາວຢ່າງລະອຽດ ໄດ້ນຳສະເໜີການພັດທະນາ ແລະ ການຜັນປ່ຽນຂອງຈີນ, ຄວາມກ້າຫານ, ດຸໝັ່ນຂະຫຍັນພຽນຂອງປະຊາຊົນ ແລະ ຄວາມຫຼາກຫຼາຍຂອງວັດທະນະທຳໃຫ້ແກ່ຜູ້ຊົມລາວຢ່າງມີຊີວິດຊີວາ, ເພື່ອສ້າງຂົວເຊື່ອມຕໍ່ທີ່ໜັກແໜ້ນຂອງຄວາມເຂົ້າໃຈ ແລະ ມິດຕະພາບລະຫວ່າງລາວ-ຈີນ ໂດຍຜ່ານການເດີນສາຍຮູບເງົາ. ພ້ອມກັນນັ້ນ, ພວກເຮົາຍັງຫວັງວ່າ ຮູບເງົາວັດທະນະທຳ ແລະ ສິລະປະຂອງລາວທີ່ດີເດັ່ນ ຈະເຂົ້າໄປໃນປະເທດຈີນຫຼາຍຂຶ້ນ ເພື່ອໃຫ້ປະຊາຊົນຈີນສາມາດເຂົ້າໃຈສະເໜ່ທີ່ເປັນເອກະລັກຂອງລາວຫຼາຍຂຶ້ນ. ເທດສະການຮູບເງົາດີເດັ່ນລາວ-ຈີນປະຈຳປີ 2025 ຈັດຂຶ້ນໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາຊົນຈີນຄົບຮອບ 76 ປີ ແລະ ສ້າງຜົນງານຄຳນັບຮັບຕ້ອນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີທີ່ຈະມາເຖິງນີ້. ຄັ້ງນີ້ມີຮູບເງົາດີເດັ່ນຈີນສອງເລື່ອງ ພາກເປັນພາສາລາວຄື ສະບາຍດີອີ່ແມ່ ແລະ ມະນຸດດວງຈັນ. ພາຍຫຼັງພິທີເປີດ ຈະເດີນສາຍຢູ່ສາມແຂວງຂອງລາວຄື ແຂວງຫົວພັນ, ຫຼວງພະບາງ ແລະ ຈຳປາສັກ, ຈະດຳເນີນໄປຮອດທ້າຍເດືອນພະຈິກປີ 2025. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຮອງປະທານສູນກາງແນວລາວສ້າງຊາດຊຸກຍູ້ວຽກງານຊາວໜຸ່ມ. ສະຫາຍ ນາງ ສີພະຈັນ ນັນທະວົງສາ ກຳມະການປະຈຳພັກ, ປະທານກວດກາພັກລັດ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ໄດ້ລົງຊຸກຍູ້ການເຄື່ອນໄຫວວຽກງານຂອງຄະນະບໍລິຫານງານຊາວໜຸ່ມສູນກາງແນວລາວສ້າງຊາດ. ມີສະຫາຍ ແພງ ສີທໍ່ ເລຂາຄະນະບໍລິຫານງານຊາວໜຸ່ມສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ແລະ ບັນດາສະຫາຍຫົວໜ້າໜ່ວຍຊາວໜຸ່ມຂອງບັນດາກົມອ້ອມຂ້າງສູນກາງແນວລາວສ້າງຊາດເຂົ້າຮ່ວມ ໃນອາທິດຜ່ານມານີ້ທີ່ສຳນັກງານສູນກາງແນວລາວສ້າງຊາດ. ສະຫາຍ ແພງ ສີທໍ່ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດ ວຽກງານຂອງຄະນະບໍລິຫານງານຊາວໜຸ່ມສູນກາງແນວລາວສ້າງຊາດໃນໄລຍະຜ່ານມາໂດຍຫຍໍ້, ເຊິ່ງໄດ້ຍົກໃຫ້ເຫັນບາງຜົນງານທີ່ພົ້ນເດັ່ນ ເຊັ່ນ ການຈັດຕັ້ງຜັນຂະຫຍາຍຂໍ້ແຂ່ງຂັນຊີບຸກຂອງຊາວໜຸ່ມ, ເຊິ່ງໄດ້ເຮັດໃຫ້ຄະນະບໍລິຫານງານໄດ້ຮັບນາມມະຍົດຊາວໜຸ່ມຊີບຸກຫຼາຍປີຕິດຕໍ່ກັນ, ໄດ້ຊຸກຍູ້ສະມາຊິກຊາວໜຸ່ມຫຼາຍສະຫາຍໄປຍົກລະດັບຄວາມຮູ້ຄວາມສາມາດໃນດ້ານຕ່າງໆ, ເຂົ້າຮ່ວມເຊື່ອມຊຶມແນວທາງນະໂຍບາຍມະຕິຄຳສັ່ງຂອງພັກລັດ, ເອົາໃຈໃສ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ກຸ້ມຕົນເອງ, ໄດ້ເຂົ້າຮ່ວມຂະບວນການຕ່າງໆຂອງພັກລັດ ແລະ ສູນກາງແນວລາວສ້າງຊາດຈັດຂຶ້ນ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດຢ່າງແຂງແຮງ. ພ້ອມກັນນັ້ນ, ຍັງໄດ້ຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນວຽກງານຈຸດສຸມໃນຕໍ່ໜ້າ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນແລກປ່ຽນນຳກັນຢ່າງກົງໄປກົງມາຕື່ມອີກ. ສະຫາຍນາງ ສີພະຈັນ ນັນທະວົງສາ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະບໍລິຫານງານຊາວໜຸ່ມສູນກາງແນວລາວສ້າງຊາດຍາດມາໄດ້ໄລຍະຜ່ານມາ ແລະ ທ່ານໄດ້ເນັ້ນຕື່ມວ່າ ໃຫ້ຄະນະບໍລິຫານງານຊາວໜຸ່ມຈົ່ງສືບຕໍ່ຊຸກຍູ້ໃຫ້ສະມາຊິກຊາວໜຸ່ມເອົາໃຈໃສ່ເຊື່ອມຊຶມແນວທາງນະໂຍບາຍຂອງພັກລັດໃຫ້ເລິກເຊິ່ງ, ປັບປຸງແບບແຜນ ແລະ ວິທີການເຮັດວຽກໃຫ້ມີລັກສະນະວິທະຍາສາດ ແລະ ທັນສະໄໝ, ສືບຕໍ່ຍົກລະດັບຄວາມຮູ້ຄວາມສາມາດໃນທຸກດ້ານ ເພື່ອຮັບປະກັນໃນການເຄື່ອນໄຫວວຽກງານຊາວໜຸ່ມ ແລະ ເປັນເສນາທິການໃຫ້ຄະນະພັກ, ຄະນະປະຈຳສູນກາງແນວລາວສ້າງຊາດຢູ່ຕະຫຼອດເວລາ, ເປັນເຈົ້າການສ້າງເສດຖະກິດເອກະລາດ, ເປັນເຈົ້າຕົນເອງເພື່ອແກ້ໄຂຄວາມຫຍຸ້ງຍາກຂອງຄອບຄົວສະມາຊິກຊາວໜຸ່ມ, ໃຫ້ມີການປະຊຸມປະຈຳເດືອນເປັນປົກກະຕິເພື່ອແລກປ່ຽນຕຳໜິຕິຊົມກໍ່ສ້າງກັນ ແລະ ໃຫ້ສືບຕໍ່ຮັກສາມູນເຊື້ອຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງ ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມສາລະຄະດີ 75 ປີແນວລາວສ້າງຊາດ. ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ຂອງພັກ ກໍຄືວຽກງານແນວໂຮມ, ມາຮອດວັນທີ 20 ກຸມພາ ປີ 1979 ກອງປະຊຸມໃຫຍ່ຄັ້ງທີ 4 ຂອງຜູ້ແທນແນວລາວສ້າງຊາດທົ່ວປະເທດໄດ້ໄຂຂຶ້ນ ແລະ ຕົກລົງປ່ຽນຊື່ເປັນແນວລາວສ້າງຊາດຈົນຮອດປັດຈຸບັນ. ກອງປະຊຸມໄດ້ຕົກລົງແຕ່ງຕັ້ງທ່ານສະເດັດເຈົ້າສຸພານຸວົງ ເປັນປະທານແນວລາວສ້າງຊາດ. ອົງການແນວລາວສ້າງຊາດໄດ້ສືບຕໍ່ເຕີບໃຫຍ່ເຂັ້ມແຂງ ແລະ ເປັນເຈົ້າການປະຕິບັດພາລະບົດບາດອັນໜັກໜ່ວງ ແລະ ມີກຽດ, ໂຄສະນາສຶກສາອົບຮົມແນວທາງນະໂຍບາຍຂອງພັກລັດ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງປະຊາຊົນຢູ່ແຕ່ລະຮາກຖານ, ແຕ່ລະທ້ອງຖິ່ນ ແລະ ຄວາມສາມັກຄີໃນທົ່ວປວງຊົນ, ປຸກລະດົມທຸກຊັ້ນຄົນ, ຊົນເຜົ່າ ແລະ ສາສະໜາ ເຂົ້າຮ່ວມຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຈັດຕັ້ງແຜນພັດທະນາເສດຖະກິດສັງຄົມ, ເຂົ້າຮ່ວມການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂປາກົດການຫຍໍ້ທໍ້ໃນສັງຄົມຢ່າງຕັ້ງໜ້າ ເພື່ອເສີມຂະຫຍາຍໝາກຜົນທີ່ບັນລຸໃນໄລຍະທີ່ຜ່ານມາ. ເຊິ່ງພັກເຮົາຢັ້ງຢືນຢ່າງໜັກແໜ້ນວ່າ ການເພີ່ມທະວີຄວາມສາມັກຄີປອງດອງບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວ ພາຍໃຕ້ການນຳພາຂອງພັກ, ເຊິ່ງມູນເຊື້ອຄວາມສາມັກຄີເປັນກຳລັງແຮງຊະນະເລີດ ແລະ ເປັນປັດໄຈຕັດສິນຊີ້ຂາດໄຊຊະນະພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມເສັ້ນທາງສູ່ຈຸດໝາຍສັງຄົມນິຍົມ, ການເພີ່ມທະວີວຽກງານແນວໂຮມຂອງພັກ, ການຍົກສູງບົດບາດຂອງອົງການແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂອງພັກ ຢ່າງຖືກຕ້ອງ, ສອດຄ່ອງໃນສະພາບການໃໝ່, ຈຶ່ງເປັນຍຸດທະສາດສະເພາະໜ້າ ແລະ ຍາວນານຂອງພັກເຮົາ. ບົນພື້ນຖານທັດສະນະດັ່ງກ່າວນັ້ນ, ແນວລາວສ້າງຊາດໄດ້ກຳນົດແຈ້ງ ແລະ ກຳແໜ້ນວິໄສທັດແຕ່ນີ້ຮອດປີ 2030 ຄືເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບສຸກ. ຄຽງຄູ່ກັບຜົນສຳເລັດດັ່ງກ່າວນັ້ນ, ປະເທດຂອງພວກເຮົາຍັງປະສົບກັບສິ່ງທ້າທາຍຫຼາຍປະການ, ເປັນຕົ້ນແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ການແຜ່ລະບາດຂອງພະຍາດ, ລວມທັງກຸ່ມຄົນບໍ່ຫວັງດີ ຍັງສືບຕໍ່ໃຊ້ກົນອຸບາຍຕໍ່ລະບອບໃໝ່ຂອງພວກເຮົາຕະຫຼອດມາ, ໂດຍຮູບການໂຄສະນາໃສ່ຮ້າຍປ້າຍສີພັກລັດຜ່ານລະບົບສື່ສັງຄົມອອນລາຍ, ສວຍໃຊ້ບັນດາຊົນເຜົ່າ, ສາສະໜາ, ສິດທິມະນຸດ ເພື່ອແບ່ງແຍກປະຊາຊົນອອກຈາກປະຊາຊົນ, ອອກຈາກການຈັດຕັ້ງພັກລັດ, ແບ່ງແຍກຄວາມສາມັກຄີປະຊາຊົນພາຍໃນເຜົ່າ, ອັນໄດ້ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງຊາດ, ກໍຄືການດຳລົງຊີວິດຂອງປະຊາຊົນລາວບັນດາເຜົ່າຫຼາຍພໍສົມຄວນ. ຕໍ່ໜ້າສະພາບການດັ່ງກ່າວ, ພັກລັດ ແນວລາວສ້າງຊາດ ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມທຸກຂັ້ນ ໄດ້ຕັ້ງໜ້າປຸກລະດົມກຳລັງແຮງພາຍໃນປະເທດ, ຍາດແຍ່ງການຮ່ວມມືຊ່ວຍເຫຼືອຈາກອົງການຈັດຕັ້ງສາກົນ ແລະ ປະເທດເພື່ອນມິດ ເປັນເຈົ້າການບຸກບືນຜ່ານຜ່າຄວາມຫຍຸ້ງຍາກນານາປະການ ເພື່ອກຳເອົາກາລະໂອກາດເງື່ອນໄຂອຳນວຍຕ່າງໆ ມາສ້າງສາພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ນັບມື້ນັບໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ໂດຍອີງໃສ່ແຜນຍຸດທະສາດການພັດທະນາຂອງອົງການແນວລາວສ້າງຊາດ ໃນໄລຍະແຕ່ປີ 2016 ຫາ 2025 ໂດຍສະເພາະແມ່ນແຜນງານ, ໂຄງການ, ກໍຄືການຈັດຕັ້ງບັນດາໂຄງການແຕ່ລະໄລຍະຜ່ານມາ, ເຊິ່ງສາມາດສະຫຼຸບຕີລາຄາຜົນງານທີ່ພົ້ນເດັ່ນຄື ວຽກງານສຶກສາອົບຮົມການເຕົ້າໂຮມ ແລະ ການກໍ່ສ້າງກ້ອນກຳລັງສາມັກຄີປອງດອງທົ່ວວົງຄະນະຍາດແຫ່ງຊາດ, ໂດຍປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ. ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8, ມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 10, ຄະນະກຳມະການສູນກາງແນວລາວສ້າງຊາດ ໄດ້ຈັດກອງປະຊຸມພົບປະຜູ້ຊົງຄຸນວຸດທິທົ່ວປະເທດຄັ້ງທີ 2 ປີ 2018 ເພື່ອເປັນການສຶກສາອົບຮົມ, ເຕົ້າໂຮມຜູ້ຊົງຄຸນວຸດທິບັນດາເຜົ່າຢູ່ຂັ້ນສູນກາງ ແລະ ທ້ອງຖິ່ນໃນທົ່ວປະເທດ, ລວມທັງຜູ້ຊົງຄຸນວຸດທິຂອງພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ເຂົ້າຮ່ວມກອງປະຊຸມ, ເຊິ່ງເປັນໂອກາດໃຫ້ຜູ້ຊົງຄຸນວຸດທິບັນດາເຜົ່າ ໄດ້ມີໂອກາດພົບປະກັນ ແລະ ແລກປ່ຽນຄຳຄິດຄຳເຫັນ, ບົດຮຽນແບບແຜນການດຳລົງຊີວິດ, ຮີດຄອງປະເພນີ, ວັດທະນະທຳອັນດີງາມຂອງບັນດາເຜົ່າ, ແນໃສ່ກໍ່ສ້າງກ້ອນກຳລັງສາມັກຄີປອງດອງທົ່ວວົງຄະນະຍາດແຫ່ງຊາດລາວ, ຮັກແພງຊ່ວຍເຫຼືອ, ປະກອບສ່ວນເຫື່ອແຮງ ແລະ ສະຕິປັນຍາເຂົ້າໃນການສ້າງສາພັດທະນາປະເທດຊາດ. ກຳມະການສູນກາງແນວລາວສ້າງຊາດທີ່ປະຈຳຢູ່ຕ່າງປະເທດ ກໍຄືພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ໄດ້ເຕົ້າໂຮມກັນ ແລະ ພ້ອມກັນເດີນທາງມາທອດຖວາຍກອງກະຖິນສາມັກຄີຢູ່ ສປປ ລາວ, ແນໃສ່ເສີມສ້າງຄວາມສາມັກຄີປອງດອງ, ເຮັດບຸນສິນກິນທານຮ່ວມກັນ ເພື່ອປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍປະຕິບັດກັນມາຫຼາຍເຊັ່ນຄົນ. ພ້ອມກັນນັ້ນ, ບັນດາທ່ານກຳມະການສູນກາງແນວລາວສ້າງຊາດທີ່ປະຈຳຢູ່ອ້ອມຂ້າງສູນກາງ, ນະຄອນຫຼວງວຽງຈັນ ແລະ ບັນດາແຂວງທົ່ວປະເທດ ໄດ້ເອົາໃຈໃສ່ປະກອບສ່ວນຕໍ່ວຽກງານສຶກສາອົບຮົມ ແລະ ເຕົ້າໂຮມຄວາມສາມັກຄີບັນດາຊັ້ນຄົນໃນສັງຄົມ ແລະ ພະນັກງານຫຼັກແຫຼ່ງ, ຜູ້ຊົງຄຸນວຸດທິ ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າຢູ່ແຕ່ລະທ້ອງຖິ່ນ, ດ້ວຍຮູບການລົງພົບປະຢ້ຽມຢາມ, ເຂົ້າຮ່ວມບຸນປະເພນີຂອງບັນດາຊົນເຜົ່າ, ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ, ເຂົ້າຮ່ວມເຊື່ອມຊຶມເອກະສານປາຖະກະຖາວັນສຳຄັນຂອງຊາດ, ຂອງພັກ, ຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຊຸກຍູ້ປະຊາຊົນລາວບັນດາເຜົ່າເຂົ້າຮ່ວມຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ສ້າງກອງທຶນພັດທະນາຂັ້ນບ້ານ, ຊຸກຍູ້ການຜະລິດເປັນສິນຄ້າ ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າ, ປະກອບຄຳຄິດຄຳເຫັນຕໍ່ການໄກ່ເກ່ຍແກ້ໄຂບັນຫາຕ່າງໆຢູ່ທ້ອງຖິ່ນຮາກຖານ, ວຽກງານຂະບວນການຂອງອົງການຈັດຕັ້ງມະຫາຊົນ ແລະ ຂະບວນການອື່ນໆຢ່າງຫ້າວຫັນ. ທ່ານຜູ້ຊົມ, ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ແລະ ສາລະຄະດີ 75 ປີແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.